ອງຊື່ນາງ ສຸພາພອນ ຈະມາອັດຄລິບສວນຍ່ຽວ. ກ່ອນເຮົາຈະເຂົ້າໄປຫາຄົນເຈັບ ເຮົາອ່ານປະຫວັດຄົນເຈັບກ່ອນເນາະ. ຄົນເຈັບມີຊື່ວ່າ ທ້າວ ບຸນມີ ອາຍຸ 29 ປີ ບ້ານບຸງຄາ ມີອາການຍ່ຽວບໍ່ອອກ ຫຼືວ່າຍ່ຽວຍາກເນາະ. ສະບາຍດີພໍ່ ພໍ່ຊື່ຫຍັງເນາະ? ເອົາມານອນໂຮງໝໍໄດ້ຈັກຄືນລະ? ມື້ນີ້ລູກຈະມາແຍ່ສາຍຍ່ຽວ ແຍ່ຍ່ຽວໃຫ້ເດີ. ອັນຈຸດປະສົງຄືຄົນເຈັບ ພໍ່ຫັ້ນມີອາການຍ່ຽວບໍ່ອອກ ຫຼືວ່າຍ່ຽວຍາກເນາະ. ໄປລະເບິ່ງຂັ້ນຕອນ. ໃສ່ແມສເນາະ ເຮົາບໍ່ມີ ສົມມຸດເອົາ. ຂໍອະນຸຍາດເດີ. ໃຫ້ຄົນເຈັບດັນເຂົ່າຂຶ້ນທັງສອງຂ້າງເດີ ເພາະວ່າເຮົາຈະແຍ່ຍ່ຽວໄດ້ສະດວກສະບາຍເນາະ ແລະ ງ່າຍເນາະ. ສຳລີສະຈຸບໂກນມີຫ້າກ້ອນເນາະ ສ່ວນສຳລີຈຸບເປຕາດິນຈະມີກ້ອນດຽວ. ຜ້າຄອມແປດຜືນໜຶ່ງເພື່ອໃສ່ວາສະລິນ. ປົກກະຕິແລ້ວຖົງຍ່ຽວຈະມີຖົງຢາງໃສ່ເນາະ ແກະຖົງຢາງອອກແລ້ວ. ຫຼັງຈາກນັ້ນເຮົາຈະໃສ່ເປຕາດິນ ກ່ອນຈະໃສ່ເປຕາດິນ ເຮົາຈະເອົາເປຕາດິນອອກກ່ອນ ແລ້ວໃສ່ພໍປະມານ ຈະໃສ່ ກຽມສະກອດ. ຍາບານຜູ້ຊ່ວຍຈັບນ້ຳກັນໃຫ້ແດ່. ໃຫຍ່ອີກ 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 ເພາະວ່ານ້ຳມັນແໜ້ນດຽວ. ໂອເຄ ເຮົາຈະດູດນ້ຳປະມານ 10 ຊີຊີ ແຕ່ປົກກະຕິນ້ຳມັນຈະ ເຮົາຈະດູດ 10 ຊີຊີເນາະ ແຕ່ນ້ຳເຮົາມີເທົ່ານີ້. ຫຼັງຈາກນັ້ນ ມາເຊັດອະໄວຍະວະຂອງຄົນເຈັບ. ຫຼັງຈາກນັ້ນໃສ່ເບຕາດີນເຊັດບ່ອນທີ່ເຮົາຈະແຍ່ຍ່ຽວ. ຫຼັງຈາກນັ້ນ ເອົາວາສະລິນ ທາວາສະລິນໃສ່ທໍ່ແຍ່ຍ່ຽວ ປະມານ 10 ຊັງຕີ. ຖ້າມັນແຍ່ບໍ່ເຂົ້າ ເຮົາຈະທານ້ຳຢາ ຫຼືວ່າວາສະລິນໃສ່ອີກ ເພື່ອໃຫ້ມັນແຍ່ງ່າຍ. ແລ້ວເດີ ໃຫ້ຄົນເຈັບລະວັງຢ່າເຕັງສາຍທໍ່ຍ່ຽວເນາະ ເພາະວ່າຈະເຮັດໃຫ້ສາຍມັນພັດ ແລ້ວເຮົາຈະຍ່ຽວຍາກເນາະ. ຖືກອາການຊ່ວງເຈັບ. ວັນທີ 17 ເດືອນ 7 2024 ໄດ້ສວນຍ່ຽວຄົນເຈັບຊື່ບຸນມີ ເວລາ 2 ໂມງຕົງ. ຂອບໃຈ.